ໃສ່ກັບປ້ຳໂອໂຕ້ເບິ່ງເນາະ. ຕົວນີ້ເປັນປ້ຳໂອໂຕ້ຂອງຮິຕາຊິເນາະ ຖ້າຈື່ບໍ່ຜິດກໍຊິປະມານ 300 ວັດ. ລອງເປີດເບິ່ງເນາະ. ນີ້ເຮົາມາເບິ່ງວ່ານ້ຳອອກບໍ່ເນາະ. ກໍຖືວ່າອອກປົກກະຕິ ຄືກັບໃຊ້ໄຟບ້ານທົ່ວໆໄປ ໝົດຍາກ. ດຽວເນາະ ບັດນີ້ເຮົາມາທົດລອງກັບ ເຮົາມາທົດລອງກັບສະຫວ່ານກັບຫີນຈຽກເນາະ. ເຮົາມາລອງສະຫວ່ານຫີນຈຽກເບິ່ງວ່າມັນ ປິດປ້ຳນ້ຳກ່ອນເນາະ ມັນຊິໃຊ້ໄດ້ບໍ່? ສະຫວ່ານກັບຫີນຈຽກ ຂໍໃຊ້ຖົງມືເນາະ ເພາະວ່າເຄື່ອງມັນບໍ່ໄດ້ເປີດມາຫຼາຍປີແລ້ວ ເຄື່ອງມັນເກົ່າຫຼາຍແລ້ວ ເພື່ອຄວາມປອດໄພ. ມາເບິ່ງເນາະ ເຮົາ ໂຕສະຫວ່ານເຈາະນີ້ບໍ່ແນ່ໃຈວ່າໄຟເທົ່າໃດ ຍັງຄືຊິບໍ່ຫຼຸດ 400-500 ວັດ ລອງເບິ່ງເນາະ. ເຮົາມາເບິ່ງເນາະ ກໍຖືວ່າໂຫຼດຢູ່ນີ້ເນາະ ມັນຮອດ 100 ນີ້ ໝາຍຄວາມວ່າໂຫຼດເຕັມ 100 ແຕ່ວ່າມັນໃຊ້ໄປເກືອບບໍ່ເໜັງເນາະ ໂຫຼດໄປລົງຢູ່ປະມານ 20-25 ເປີເຊັນ ແຕ່ວ່າເວລາປິດໂຫຼດແລ້ວ ແບັດເຕີຣີມັນກໍຂຶ້ນມາຄືນ ເພາະວ່າມັນມີໄຟຈາກອັນແຜ່ນໂຊລາເຊວມາຊາດຢູ່ແລ້ວ. ນີ້ເຮົາມາລອງຫີນເຈຍເບິ່ງ ຫີນເຈຍໂຕນີ້ ຫີນເຈຍໂຕນີ້ແມ່ນຂະໜາດ 710 ວັດເນາະ ລອງເບິ່ງ. ຖືວ່າບໍ່ມີບັນຫາເນາະ ຖ້າໃຜມີຕູ້ເຢັນ ໂທລະທັດອີ່ຫຍັງ ສາມາດໃຊ້ໄດ້ສະບາຍ. ກໍຄືໂຕນີ້ນີ້ສາມາດໃຊ້ໃນບ້ານນ້ອຍໆໄດ້ເລີຍ ວ່າມີເຄື່ອງໄຟຟ້າຄົບ ທີ່ວ່າເຄື່ອງໄຟຟ້າບໍ່ກິນໄຟຫຼາຍວ່າຊັ້ນຊະ ສາມາດຢູ່ໄດ້ສະບາຍ. ດຽວເຮົາເບິ່ງສະຖານະຂອງແບັດເຕີຣີເນາະ ວ່າມັນຍັງຫຼາຍໜ່ວຍສ່ຳໃດ. ມັນກໍຈະບອກສະຖານະມັນ ແຕ່ວ່າເບິ່ງຢູ່ນີ້ເນາະ ກໍຄືໂຫຼດຈະບໍ່ມີແລ້ວ. ແຕ່ວ່າຖ້າເວລາເຮົາໃຊ້ງານໂຫຼດໂຕນີ້ ມັນຈະບອກສະຖານະ ຖ້າວ່າມັນຫຼຸດລົງຮອດ 25 ກໍໝາຍຄວາມວ່າໂຫຼດເຮົາ ເຮົາໃຊ້ຫຼາຍແລ້ວເນາະ ເຮົາກໍຕ້ອງຢຸດຢູ່ປະມານນີ້. ມັນດີບ່ອນໜຶ່ງບ່ອນວ່າມັນຈະບອກສະຖານະຂອງການໃຊ້ໂຫຼດເລີຍ ເຮົາຈຶ່ງຮູ້ວ່າ ເຮົາຈຶ່ງຊິຮູ້ວ່າເຄື່ອງໄຟຟ້າໂຕໃດເດ້ທີ່ເຮົາສຽບເຂົ້າໄປເນາະ ມັນກິນໄຟຫຼາຍປານໃດ. ເວລາມັນລົງໄປຕ່ຳຫຼາຍເນາະ ເຮົາກໍຕ້ອງບໍ່ໃຫ້ມັນ ມັນຈະບອກຈາກ 100 ຈະຫຼຸດລົງມາເລື້ອຍໆເນາະ ສະຖານະຂອງໂຫຼດ. ອັນນີ້ແມ່ນສະຖານະຂອງແບັດເຕີຣີ ດຽວນີ້ແມ່ນຢູ່ປະມານ 89 ຫຼື 90 ເປີເຊັນ. ຈັກໜ້ອຍອີກບໍ່ດົນກໍຊາດເຈີມັນກໍຈະຊາດເຂົ້າມາເຕັມຄືເກົ່າເນາະ. ສະນັ້ນຖ້າວ່າມີແດດມີຫຍັງກໍບໍ່ຫາຍຫ່ວງ. ຖ້າເປັນແບັດເຕີຣີສອງໜ່ວຍ 400 ແອມນີ້ ໝາຍຄວາມວ່າກາງຄືນໃຊ້ໄຟສະບາຍ ເບິ່ງໂທລະທັດ ເປີດດອກໄຟເປັນ 10-20 ດອກກໍໄດ້. ດອກໄຟທີ່ວ່າກິນໄຟຢູ່ 4-5 ວັດ ດອກທີ່ວ່າກິນໄຟຫຼາຍ ເຮົາກໍພະຍາຍາມຫຼີກລ່ຽງເນາະ. ໂອເຄເນາະ ຖືວ່າຊິຂໍຈົບເທົ່ານີ້ເນາະ ສຳລັບ PV 3000.